ຄືເຂົາເຈົ້າກໍເອົາເຫຼົ້ານີ້ແຫຼະ ຂາດບໍ່ໄດ້ກໍຄືເຫຼົ້າແຫຼະທຸກຄົນ ຄືເຫຼົ້າ ແລ້ວກໍມີຈ່າຍ. ເວລາເຂົາເຈົ້າຈະເອົາເຂີຍມາຕີ ຄືຈະມີຜູ້ສາວມາຍື່ນເຫຼົ້າໃຫ້ນຳທຸກຄົນເລີຍ ເຫັນບໍ່? ມັນຈະມີ. ນີ້ເຂົາເຈົ້າກໍເອົາເຂົ້າສານນີ້ທຸກຄົນ ເອົາເຂົ້າສານໃຫ້ແຕ່ລະຄົນນີ້ເດ້. ສະບາຍດີທຸກຄົນ ສະບາຍດີຍາມແລງໆທຸກຄົນເດີ. ຕອນນີ້ກະ ຂ້ອຍເອງກໍຢູ່ທີ່ໝູ່ບ້ານສາວ ເອີ້ນວ່າສາວຫອມທຸກຄົນ ສາວອ່ອນ ສາວຫອມ ສາວແມວ. ຕອນນີ້ກະຊິໄດ້ໄປເບິ່ງ ເຂົາເຈົ້າຊິໄດ້ໄປສົ່ງສະການທຸກຄົນ ເພາະວ່າໃນໝູ່ບ້ານບ່າວຮຸ່ງກະມີຄົນເສຍຊີວິດອີກແລ້ວທຸກຄົນ ກໍຄືຄົນໃນບ້ານນີ້ແຫຼະທຸກຄົນເອີຍ ກະເປັນພໍ່ເຖົ້ານະ ກະເພິ່ນກະເສຍແລ້ວທຸກຄົນ ເພິ່ນກະຈາກໄປແລ້ວ. ແລ້ວກະຕອນນີ້ກະຄືປະມານ 7-8 ໂມງ ກະຊິໄດ້ໄປສົ່ງສະການແລ້ວທຸກຄົນເອີຍ. ຈັ່ງໃດກະຝາກໄປຕິດຕາມນຳກັນທຸກຄົນ. ນີ້ທຸກຄົນ ອັນນີ້ຄືບັນຍາກາດຕອນເຊົ້າໆທຸກຄົນ ບ່າວຮຸ່ງກະມາເບິ່ງຕອນເຊົ້າໆ. ທາງນີ້ກະຈະເປັນຮ້ານເຂົາເຈົ້າທຸກຄົນ ແລ້ວກະຊິໄດ້ໄປສົ່ງສະການລະທຸກຄົນ ເພາະວ່າເຂົາກະບໍ່ໄດ້ເຮັດລະປືບທຸກຄົນ ບໍ່ໄດ້ເຮັດງານລະປືບ ເພິ່ນກະເຮັດແບບແຈກຊື່ໆ ມີແຕ່ເອົາໝູເອົາຫຍັງມາແຈກທຸກຄົນ. ກໍຄືຕອນນີ້ກໍຍັງບໍ່ທັນໄດ້ສົ່ງສະການ ຍັງລໍຖ້າທຸກຄົນ ກະປະມານຢູ່ 9 ໂມງ 10 ໂມງ ກໍຄືຫຼັງຄານີ້ແຫຼະທຸກຄົນ ທີ່ຈະສົ່ງສະການທຸກຄົນ. ທາງຜີປ່າຊ້າກໍຄືທາງເຂົ້າເມືອງ. ທຸກຄົນ ຕອນນີ້ຄືຜູ້ສາວມາຕັກນ້ຳນະທຸກຄົນ. ສະບາຍດີເດີສາວອຸ່ນ. ອັນນີ້ຄືສາວອຸ່ນເດີທຸກຄົນ ສາວອຸ່ນ ເພິ່ນມາຊ່ອຍງານລະປືບທຸກຄົນເດີ. ມື້ນີ້ມີຄົນເສຍຊີວິດໃນບ້ານເຈົ້າເນາະ ສາວອຸ່ນເນາະ ແມ່ນບໍ່? ໂຕໃຫຍ່ເດ້ສາວອຸ່ນ ປະມານ 14-15 ປີນີ້ແຫຼະທຸກຄົນ. ແລ້ວກະສາວກະດາພ້ອມ. ເຂົາໃຫ້ເງິນບໍ່ສູ່ເຈົ້ານະ? ບໍ່ ສາວກະດາ ເຂົາໃຫ້ເງິນບໍ່ມາຊ່ວຍວຽກ? ເຂົາບໍ່ໃຫ້ບໍ່? ມາຊ່ວຍລ້າໆເນາະ. ນ້ຳກໍຄືທຸກຄົນ ກໍຄືໃຊ້ໂຊລາເຊວໄດ້ ເຫັນບໍ່ນີ້? ນີ້ກໍຄືໃຊ້ໂຊລາເຊວເອົາທຸກຄົນເອີຍ. ທັງເບິດກະທັງສາມແຜ່ນ ນີ້ຄືແຜ່ນບັກໃຫຍ່ ບັກໃຫຍ່ເລີຍພີ່ນ້ອງເອີຍ. ເພາະວ່າອາໄສແສງແດດເອົາ ແຕ່ວ່າແດດບໍ່ແຮງ ຖ້າແດດແຮງນີ້ກະຄືແບບ ໂອ້ ມັນອອກຫຼາຍເດ້ທຸກຄົນ ເຫັນບໍ່? ອັນນີ້ແດດບໍ່ແຮງກໍເລີຍມັນອອກບໍ່ຫຼາຍ. ຕອນເຊົ້າໆທຸກຄົນ ນີ້ເບິ່ງ ຊາວບ້ານກໍກຳລັງຊິໄປລ້ຽງງົວ ທັງລ້ຽງງົວ ທັງລ້ຽງຄວາຍໄປພ້ອມ ເພາະວ່າຄວາຍກັບງົວໄປພ້ອມກັນທຸກຄົນ ກໍຄືຈະໄປລ້ຽງຢູ່ປ່າຢູ່ດົງແຫຼະ. ແຕ່ວ່າມື້ນີ້ກໍມີຄົນໃນບ້ານເສຍຊີວິດ ຖ້າບໍ່ໄປລ້ຽງກໍບໍ່ໄດ້ທຸກຄົນເດີ. ບັນຍາກາດຕອນເຊົ້າໆທຸກຄົນເດີ. ນີ້ກໍຄືງົວກຳລັງນອນທຸກຄົນເດີ. ບັນຍາກາດຕອນເຊົ້າໆ ກະມື້ນີ້ກໍມີຄົນເສຍຊີວິດໃນໝູ່ບ້ານທຸກຄົນ. ບ່າວວົງກະເລາະບັນຍາກາດກ່ອນ ແລ້ວກະຊິໄປຫາບ່ອນທີ່ເຂົາເຈົ້າຈະເຮັດລະປືບທຸກຄົນ. ໝູ່ບ້ານນີ້ກະເຂົາເຈົ້າວ່າຊິໄປສົ່ງເດ້ ຊິໄປຝັງເລີຍທຸກຄົນ ແຕ່ວ່າກະໄປຝັງບໍ່ໄດ້ ເຂົາເຈົ້າກະເວົ້າຄືນອີກເທື່ອໜຶ່ງທຸກຄົນ. ຫຼັງຈາກນັ້ນກະຄືເຂົາເຈົ້າກະຊິເຮັດງານລະປືບອີກ. ປາ ທຸກຄົນເອີຍ ສາວຢ້ຽມໄປຕັກນ້ຳເດີທຸກຄົນເດີ. ຕັກສອງຕຸກເນາະ ຄົນລະຕຸກທຸກຄົນເອີຍ. ເອົາ ເຮັດຈັ່ງໃດ? ເອົາຂຶ້ນເຮືອນບໍ່? ໂອ້ ຂຶ້ນໄດ້ຢູ່ບໍ່? ນີ້ສອງສາວກັບສາວນັ້ນທຸກຄົນເອີຍ. ລົດໃຜ? ລົດເຈົ້າ? ລົດເຈົ້າບໍ່? ບໍ່ແມ່ນ. ເອົາ ຕອນນີ້ນ້ອງກໍຊິໄດ້ເອົາຂຶ້ນແລ້ວເດີທຸກຄົນເດີ. ມັນໜັກໄດ້ຮອດ 20 ໂລພຸ້ນເດ້ພຸ້ນ. ທຸກຄົນ ຮອດແລ້ວທຸກຄົນ. ກໍຄືອັນນີ້ເປັນເຮືອນຊານຂອງຜູ້ເສຍຊີວິດແລ້ວທຸກຄົນເດີ. ກໍຈະສະແດງຄວາມເສຍໃຈນຳທຸກຄົນ. ກະມື້ນີ້ເປັນມື້ທີ່ເຂົາເຈົ້າເຮັດງານບຸນລະປືບທຸກຄົນເລີຍ. ດຽວຕອນນີ້ກະຍັງບໍ່ທັນໄດ້ໄປເອົາໝໍ້ ໄປເອົາໝໍ້ແລ້ວກະເຂົາເຈົ້າກະຊິເຮັດງານລະປືບ ຊິໄດ້ຕີກ້ອງຕີຄອງລະທຸກຄົນເລີຍ. ຕອນນີ້ທຸກຄົນເອີຍ ຕອນນີ້ຄືເຂົາເຈົ້າກະຊິເຮັດດອນ ຊິຕີກ້ອງແລ້ວທຸກຄົນ. ຕີກ້ອງຕີຄອງກໍຄືຈຸດນີ້ແຫຼະທຸກຄົນ. ຫຼັງຈາກຂຸດໆ ແລ້ວກໍຕ້ອງໄດ້ມຸງເດ້ ແຕ່ວ່າຢ້ານຝົນຕົກທຸກຄົນເດ້ ເພາະວ່າອາກາດກໍຊ່ວງນີ້ເປັນອາກາດທີ່ມັນບໍ່ອຳນວຍທຸກຄົນ ກໍວ່າບາງທີກໍຕົກກໍມີທຸກຄົນ ກໍຊິໄດ້ເຮັດນີ້ແຫຼະ ນີ້ທຸກຄົນເດ້ ກໍຄືຈະເອົາອັນນັ້ນໃບໄມ້ ເອົາໃບໄມ້ແລ້ວກໍນີ້ ກະຊິໄດ້ມຸງ ທຸກຄົນ ອັນນີ້ຕ້ອງໄດ້ເຮັດອ້ອມເລີຍ ຕ້ອງເຮັດອ້ອມເລີຍທຸກຄົນ ລະຕອນແລງກະຄືສອດແຈ້ງແລ້ວທຸກຄົນ ຈົນຮອດມື້ສົ່ງສະການກະຈັ່ງໄດ້ແລ້ວທຸກຄົນ ລະກະຊິໄດ້ຮື້ອັນນີ້ ຕາມປະເພນີບ້ານເຮົາທຸກຄົນ ຖ້າບໍ່ເຮັດກະບໍ່ແລ້ວ ກະຄືຜີກະຈະບໍ່ໄດ້ຢູ່ເຮືອນທຸກຄົນ ຈະຢູ່ປ່າຢູ່ດົງ ແຕ່ວ່າເຮົາເຮັດແບບຊີ້ແລ້ວກະຄືແບບຕາມປະເພນີເຮົາກະຄືຖືກຕ້ອງແລ້ວທຸກຄົນ ຜີຈະມາຢູ່ເຮືອນຫຼັງຈາກເສຍແລ້ວ ຕາມຄວາມເຊື່ອຖືນະທຸກຄົນ. ຕອນນີ້ກະຊິມຸງ ເອົາໃບໄມ້ມຸງເດ້ທຸກຄົນ ເຫັນບໍ່? ຖ້າບໍ່ມຸງໃບໄມ້ກະບໍ່ໄດ້ ເພາະວ່າປະເພນີເຮົາກະຄືຈະເອົາໃບໄມ້ນີ້ແຫຼະມາມຸງ. ທຸກຄົນ ຕອນນີ້ກະຄືຊາວບ້ານກະຊິໄດ້ເອົາລົງແລ້ວທຸກຄົນ ກະຊິໄດ້ເອົາລົງສົບ ແລ້ວກະຄືມາໄວ້ຈຸດນີ້ທຸກຄົນ ຈຸດນີ້ຄືຈຸດທີ່ເຂົາເຈົ້າຈະຕີກອງທຸກຄົນເດີ. ເອົາ ຕອນນີ້ກະກຳລັງຊິເອົາລົງແລ້ວທຸກຄົນເດີ ກະຄືທັງເບິດໃນໝູ່ບ້ານ ແຕ່ວ່າສິ່ງສຳຄັນກະຄືເຂີຍເດີທຸກຄົນ ເຂົາໃຫ້ ເພາະວ່າຕາມປະເພນີບ້ານເຮົາກະຄືເຂີຍແຫຼະ ຖ້າວ່າເປັນປະສົບການແບບຊີ້ທຸກຄົນ ກະຄືຄົນເສຍຊີວິດແບບຊີ້ ກະຜູ້ໃດເອົາລູກຫຼານເພິ່ນ ກະຜູ້ນັ້ນກະເປັນຜູ້ຮັບຜິດຊອບແຫຼະທຸກຄົນ ກະຊິໄດ້ໄປຝັງ ຫຼືວ່າເອົາສົບລົງ ກະຄືເຂີຍລະທຸກຄົນເດີ. ຕອນນີ້ກະຊິເອົາລົງແລ້ວທຸກຄົນ ຫຼັງຈາກເຂົາເຈົ້າກະໄດ້ຈຳຜີ ກະຄືກະຊິໄດ້ເອົາລົງບ່ອນທີ່ຈະເຮັດທຳພິທີຕໍ່ທຸກຄົນເດີ. ຕອນນີ້ແມ່ນເຂົາເຈົ້າກະຊິເອົາໄວ້ຈຸດນີ້ແລ້ວເດີທຸກຄົນ. ເອົາ ທຸກຄົນ ຕອນນີ້ກໍຄືຊິເອົາໄວ້ບ່ອນຈຸດທີ່ຈະເຮັດລະປືບແລ້ວທຸກຄົນ ກໍຄືຈະທຳພິທີຕໍ່ ກໍມາເອົາໝໍ້ ແລ້ວກໍຄືເອົາໝໍ້ມາສູດພີ່ນ້ອງ ເອົາໝໍ້ມາສູດຈາກຈຸດນີ້ ແລ້ວຄືຈະເຮັດລະປືບລະ ກໍຄືເຂົາເຈົ້າກໍຈະໄດ້ຕີກອງເບິດຄືນແລ້ວທຸກຄົນເດີ. ຕອນນີ້ຄືເຂົາເຈົ້າກໍຊິມາປ່ຽນທຸກຄົນ ກໍຄືຖ້າວ່າຜູ້ຊາຍກໍອາດຈະເອົາຕີນໄປທາງຕາເວັນຕົກພີ່ນ້ອງ ແລ້ວກໍເອົາຫົວທາງຕາເວັນອອກພີ່ນ້ອງ. ຖ້າເປັນຜູ້ຍິງກໍຄືຈະເອົາຫົວທາງຕາເວັນຕົກ ແລ້ວກໍຕີນກໍຄືທາງຕາເວັນອອກແຫຼະທຸກຄົນ ຕາມຄວາມເຊື່ອຖືຂອງໝູ່ບ້ານເຮົາພີ່ນ້ອງ. ຕອນນີ້ກໍຄືຊິເວົ້າຄວາມກັນທຸກຄົນ ກໍຄືຂໍຮຽນຮີດຄອງຕາມທາງໝໍເດ້ ກໍຄືຜູ້ເວົ້າກໍເປັນໝໍ ໝໍສົ່ງຜີທຸກຄົນ ເຮັດພິທີ ໝໍອາດຊິເຮັດພິທີສົ່ງສະການພີ່ນ້ອງ. ຄືເຂົາເຈົ້າກໍເອົາເຫຼົ້ານີ້ແຫຼະ ຂາດບໍ່ໄດ້ກໍຄືເຫຼົ້າແຫຼະທຸກຄົນ ຄືເຫຼົ້າ ແລ້ວກໍມີຈານພ້ອມ ກໍຄືຈັກຄົນ ຈັກຄົນທີ່ວ່າເສຍຊີວິດນຳຫຼັງ ກໍຄືຈະມາເອົາເຮັດຢູ່ນີ້ແຫຼະທຸກຄົນ ກໍຄືໃຫ້ມາຈົບຮີດນີ້ແຫຼະທຸກຄົນ ຈົບເທື່ອດຽວເລີຍ. Mà này khân ya bơn thiên bơm pră. Cái khân ya bun na cha tụ nhau. Thì tập tạm, thì bơn bơm mà chứ. Ghê là bà cho bơm. Ghê là cho keo tàn tòng, ta đạp lơ. Cho keo tàn tòng. Ghê, bà cái lo. ຕອນນີ້ທຸກຄົນ ຕອນນີ້ກະຄືເຂົາເຈົ້າກະຊິເຮັດພິທີກ່ອນໄດ໋ ກ່ອນຊິຕີກອງກະຕ້ອງໄດ້ເຮັດພິທີກ່ອນພີ່ນ້ອງເອີຍ ກະຄືຈະມີພິທີຕີກອງ ກອງກະເອົາກະ ເຂົາເຈົ້າມາເອົາກະມາຢືມໃນບ້ານນີ້ແຫຼະທຸກຄົນ ກະສາມອັນ. ທຸກຄົນ ຕອນນີ້ກໍຄືຊິເຮັດພິທີແລ້ວ ຊິເຮັດພິທີແລ້ວກໍຊິໃຫ້ທາງເຂີຍ ທຸກຄົນ ຊິໃຫ້ທາງເຂີຍມັດແຂນ ຜູກແຂນເຂີຍ ແລ້ວກໍຄືເຂີຍເປັນຜູ້ນຳພາຊິເຮັດພິທີ ທຸກຄົນ ຕາມປະເພນີບ້ານເຮົາ ຕາມຄວາມເຊື່ອຖືເດີພີ່ນ້ອງເດີ ຄືຜູ້ນຳທາງຊິພາແຫ່ນີ້ ແຫ່ກໍຄືເຂີຍລະທຸກຄົນ ເຂີຍກົກເຂີຍກາງ. ຕອນນີ້ກໍເລີ່ມຊິຕີກອງແລ້ວທຸກຄົນເອີຍ ຫຼັງຈາກກະເຮັດພິທີເສັດແລ້ວ ກໍຄືຊິໄດ້ຕີກອງແລ້ວທຸກຄົນເອີຍ ຕ້ອງເຮັດພິທີແລ້ວກ່ອນ ຈັ່ງໄດ້ຕີກອງໄດ້ທຸກຄົນ ເພາະວ່າກໍເອົາເຂີຍແຫຼະເປັນຜູ້ຕີ ກໍຄືສອງຄົນກໍເຂີຍກົກເຂີຍກາງນະທຸກຄົນ ໃຫ້ຜູ້ຖືແພສະຫຼົງ ເຂີຍກົກເຂີຍກາງ ກໍຊິໄດ້ໃຫ້ເຂີຍແລະແຫ່ກ່ອນ. ໄມ້ກໍຄືເຂົາເອົາເຄືອໄມ້ເດ້ ຫຼັງຈາກເຂົາໄປຂຸດຂຸມແລ້ວ ຄືຈະຕັດເອົາເຄືອໄມ້. ຕາມປະເພນີບ້ານເຮົາທຸກຄົນກະແບບນີ້ແຫຼະ. ຕອນນີ້ຄືກະກຽມແລ້ວພີ່ນ້ອງເອີຍ ເຫັນບໍ່ ຄືໄປຈັບໄມ້ ຈັບເຄືອໄມ້ ແລ້ວກະຊິໄດ້ຕີກອງນີ້ແຫຼະທຸກຄົນເດີ ຕາມປະເພນີບ້ານເຮົາ. ຄົນທີ່ນຳພາເອົາໄມ້ຕີ ເອົາໄມ້ຄ້ອນຕີ ເຫັນບໍ່ ເພິ່ນຕ້ອງແກ່ເສື້ອທຸກຄົນເລີຍ ເຫັນບໍ່ ແຕ່ແດດມື້ນີ້ເພິ່ນແກ່ເສື້ອເລີຍພີ່ນ້ອງເອີຍ. ເຄືອໄມ້ກໍຕ້ອງເອົາຫຼາຍໆເດີທຸກຄົນ ຖ້າບໍ່ຫຼາຍນີ້ກໍ ໂອ້ ທຸກຄົນເອີຍ ມັນກໍຊິເບິດ ແຕ່ເພາະວ່າເຂົາເຈົ້າກໍຈະຕ້ອງໄດ້ຕີເບິດຄືນທຸກຄົນເອີຍ ສອດແຈ້ງພຸ້ນແຫຼະ ຈົນໄດ້ຮອດມື້ສົ່ງສະການແລ້ວພີ່ນ້ອງເອີຍ. ກໍຄືຕາມຄວາມເຊື່ອຖືຂອງຊົນເຜົ່າມົ້ງກອງເດີທຸກຄົນເດີ ຜູ້ໃດເສຍຊີວິດກໍຄືເຮັດແບບນີ້ ເຮັດພິທີແບບນີ້ທຸກຄົນ ເຮັດພິທີເຂົາເອີ້ນວ່າງານລະປຶກ. ແລ້ວມັນຈະມີເຄື່ອງຂອງທີ່ຜູ້ເສຍຊີວິດເພິ່ນສ້າງໄວ້ທຸກຄົນ ກໍຄືເອົາກະຕຸກ ເອົາຫຍັງກະຕຸກ ນອກຕຸກນ້ຳເດ້ພີ່ນ້ອງເອີຍ. ປະເພນີບ້ານເຮົາຄືມັນແປກຫຼາຍທຸກຄົນນະ ກໍຄືແບບຊີ້ແຫຼະ ກໍຄືຕາມຄວາມເຊື່ອຖືຂອງໂບລານ ເວລາເຂົາເຈົ້າຈະເອົາເຂີຍມາຕີ ຄືຈະມີຜູ້ສາວມາຍື່ນເຫຼົ້າໃຫ້ນຳທຸກຄົນນະ ເຫັນບໍ່ ມັນຈະມີສາວນ້ອຍມາຍື່ນນຳ ມາຍື່ນເຫຼົ້າໃຫ້ໄດ໋ ເພາະວ່າກໍຊິໃຫ້ເຂີຍເມົາແດ່ທຸກຄົນ ຖ້າເຂີຍບໍ່ເມົາ ເຂີຍກໍຈະຕີບໍ່ມ່ວນແຫຼະພີ່ນ້ອງ ກໍຄືຖ້າວ່າເຂີຍເມົານີ້ກໍຕີແບບມ່ວນພີ່ນ້ອງເອີຍ. ອັນນີ້ຄືເຂົາເຈົ້າຊິແຫ່ກະທັງເບິດກະເຈັດຮອບເດີທຸກຄົນເດີ ອ້ອມເຈັດຮອບແລ້ວຄືຈະມາພີ້ໄດ໋ ຕາມປະເພນີບ້ານເຮົາທຸກຄົນເອີຍ ກໍຄືຈະອ້ອມກ່ອນ ຫຼັງຈາກນັ້ນກໍຈະມາຕີແບບຕີເປັນເອກະພາບ ທຸກຄົນກໍຕ້ອງໄດ້ຕີເລື້ອຍໆ. ຕອນນີ້ກໍຄືຊິເຮັດພິທີ ຊິຕີກອງນີ້ແຫຼະທຸກຄົນເອີຍ ເພື່ອຊິໄດ້ຕີກໍບໍ່ແມ່ນເລື່ອງງ່າຍເດ້ພີ່ນ້ອງ ເບິ່ງມັນຍາກຫຼາຍ. ຕອນນີ້ກໍຮອດເວລາຈະຕີແລ້ວເດີທຸກຄົນເດີ ຫຼັງຈາກປ່ຽນຄວາມ ຫຼືວ່າໝໍຈະເຮັດພິທີໃຫ້ສຳເລັດແລ້ວ ກໍຄືຈະໄດ້ຕີກ່ອນທຸກຄົນ. ຕີກໍຕ້ອງໄດ້ຕີພ້ອມກັນເດີ ຖ້າບໍ່ໄດ້ຕີພ້ອມກັນກໍເຂົາຈະຄັດເລືອກຄົນທີ່ວ່າຕີເປັນພີ່ນ້ອງ ຖ້າຜູ້ໃດຕີບໍ່ເປັນກໍເຂົາເຈົ້າກໍບໍ່ໃຫ້ຕີເດ້. ນີ້ເຂົາເຈົ້າກໍເອົາ ເອົາເຂົ້າສານ ເຫັນບໍ່? ເອົາເຂົ້າສານແລ້ວກໍຄືຈະໄດ້ ກໍຄືເຂົາເຈົ້າຈະຕີແບບເຈັດຮອບເດີທຸກຄົນ. ປະເພນີບ້ານເຮົາຄືວ່າມັນແປກຫຼາຍເດີທຸກຄົນ ເຫັນບໍ່? ຈະມີຜູ້ສາວຍິນເຫຼົ້າໃຫ້ພ້ອມທຸກຄົນເດີ. ຕາມຄວາມເຊື່ອຖືຂອງປູ່ຍ່າຕານາຍທຸກຄົນ ກໍແບບຊີ້ແຫຼະ. ທຸກຄົນເດີ ຜູ້ສາວຍິນເຫຼົ້າໃຫ້ເດີທຸກຄົນເດີ. ທາງນັ້ນຄືແບບຜູ້ໃຫຍ່ບ້ານເດີທຸກຄົນ ຜູ້ໃຫຍ່ບ້ານກໍຄືຜູ້ນຳທາງຊິເຮັດວຽກງານນີ້ແຫຼະທຸກຄົນ ຄືເຂົາເຈົ້າຈະອ້ອມອັນນີ້ກໍຄືເຈັດຮອບເດີທຸກຄົນ. ໂອ້ ຕອນນີ້ກໍຂົນລຸກຢູ່ພີ່ນ້ອງເອີຍ ຕອນນີ້ຄືຄົບເຈັດຮອບເລີຍທຸກຄົນເດີ ເຈັດຮອບກໍຖືຕ້ອງໄດ້ນັ່ງກ່ອນເດີ. ເອົາ ຫຼັງຈາກນີ້ກໍຄືຊິເຮັດອີກເທື່ອໜຶ່ງເດີທຸກຄົນ ກໍຄືຕ້ອງໄດ້ນັ່ງກ່ອນ ກໍຂໍໝໍເປັນຜູ້ບອກກ່ອນ ຊິເຮັດຈັ່ງໃດ ເຮັດຈັ່ງໃດຕໍ່ທຸກຄົນ. ຫຼັງຈາກນັ້ນກໍຄືຊິໄດ້ຕີອີກທຸກຄົນເດີ ຕີກັບເດ້ ກໍຄືຕອນນັ້ນເຂົາເຈົ້າກໍໄປທາງຂວາ ແລ້ວກໍມາທາງຊ້າຍອີກພີ່ນ້ອງ ກໍຄືຈະກັບຄືນທຸກຄົນ ເຫັນບໍ່? ໂອ້ ຄວາມເຊື່ອຖືນີ້ມັນບອກວ່າມັນແປກຫຼາຍທຸກຄົນ ກໍຄືແຕ່ລະຊົນເຜົ່າ ຊົນເຜົ່າເຮົາກໍມັນແປກຢ່າງໜຶ່ງທຸກຄົນ ຊົນເຜົ່າເຂົາມັນກໍແປກຢ່າງໜຶ່ງ ເວລາຄົນເສຍຊີວິດນີ້ ເຂົາເຈົ້າກໍເອົາເຂົ້າສານນີ້ທຸກຄົນ ເອົາເຂົ້າສານໃຫ້ແຕ່ລະຄົນນີ້ເດ້ ກໍຄືຈະຕ້ອງໄດ້ໂຮຍຂຶ້ນເທິງຟ້າ ໃຫ້ຂຶ້ນສະຫວັນຊັ້ນຟ້າແຫຼະພີ່ນ້ອງເອີຍ. ອັນນີ້ຄືເປັນຈັງຫວະທີໜຶ່ງເດີທຸກຄົນເດີ ເຫັນບໍ່? ເຂົາເຈົ້າຕີເປັນຈັງຫວະທີໜຶ່ງ ກໍຄືຕີໃຫ້ພ້ອມກັນ ຈັງຫວະທີສອງກໍຄືຕີຄູ່ເປັນຄູ່ເລີຍ ອັນນີ້ກໍຄືຕີແບບຄົນດຽວກ່ອນ ຫຼັງຈາກສຳເລັດແລ້ວກໍຈະຕີເປັນຄູ່ເລີຍພີ່ນ້ອງ. ອໍ ຮອບນີ້ກໍຄືແບບຕີສອງຄົນ ຕີເປັນຄູ່ເລີຍທຸກຄົນເລີຍ. ຕອນນີ້ຄືເຂົາເຈົ້າກໍຊິຂ້າແບ້ແລ້ວທຸກຄົນ ກໍຄືຊິຂ້າແບ້ໃຫ້ການຕ້ອນຮັບຊາວບ້ານທີ່ເຂົາເຈົ້າມາຮ່ວມງານນຳທຸກຄົນ ກໍຄືຜູ້ໃດມາບ້ານອື່ນ ກໍຄືມາແຕ່ບ້ານຕະເລງບໍ ມາແຕ່ບ້ານວົງບໍທຸກຄົນ ກໍຄືເຂົາເຈົ້າກໍຊິຕ້ອນຮັບແບ້ໂຕໜຶ່ງນີ້ແຫຼະທຸກຄົນເອີຍ. ທີນີ້ຄືຊິດັງໄຟ ແລ້ວກະຊິເຜົາແບ້ເດີທຸກຄົນເດີ. ຫຼັງຈາກເຜົາແລ້ວກະເຮັດເປັນອາຫານ ແລ້ວກະຊິຕ້ອນຮັບຜູ້ທີ່ວ່າມາຮ່ວມງານເດີທຸກຄົນເດີ. ອັນນີ້ຄືເປັນເຮືອນທີ່ຜູ້ທີ່ວ່າເສຍຊີວິດເດີທຸກຄົນ ເປັນປູ່ເພິ່ນເສຍຊີວິດ ກໍຄືຫຼັງຄານີ້ທຸກຄົນ. ທາງນີ້ກໍຈະເປັນເຮືອນຄົວເດີ ທາງນີ້ກໍເຮືອນໃຫຍ່ ອັນນັ້ນເຮືອນຄົວກໍຫາກະເຮັດມາໃໝ່ໆທຸກຄົນ ແລ້ວກໍເພິ່ນຫາກະເສຍແລ້ວທຸກຄົນເດີ.